ພິທີເປີດໂຮງງານຜະລິດຢາສະໝຸນໄພກາຕາເວັນແດງເໜືອ ໃນວັນທີ 24 ເດືອນຕຸລາ ປີ 2025 ຢູ່ທີ່ບ້ານສະໂນດ ເມືອງປະທຸມພອນ ແຂວງຈຳປາສັກ ໄດ້ມີພິທີເປີດໂຕໂຮງງານຜະລິດຢາສະໝຸນໄພກາຕາເວັນແດງເໜືອ. ໃນພິທີມີການເຂົ້າຮ່ວມຂອງບັນດາທ່ານແຂກທີ່ຖືກຮັບເຊີນຈາກຫຼາຍພາກສ່ວນ, ໂດຍມີທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານພັກເມືອງປະທຸມພອນ ໃຫ້ກຽດເປັນປະທານພິທີເປີດໂຮງງານ. ນອກນັ້ນຍັງມີທ່ານ ແກ້ວຕາ ຍາວົງສາ ຮອງເລຂາຄະນະບໍລິຫານພັກເມືອງ, ປະທານອົງການກວດກາພັກລັດເມືອງ, ພ້ອມດ້ວຍບັນດາຫົວໜ້າຫ້ອງການທີ່ກ່ຽວຂ້ອງຂັ້ນເມືອງ ແລະ ບັນດາແຂກທີ່ຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ທ່ານນາງ ທອນຕາວັນ ຈັນທອນ ຜູ້ບໍລິຫານໂຮງງານຜະລິດຢາສະໝຸນໄພກາຕາເວັນເລກ 1 ໄດ້ຂຶ້ນກ່າວກ່ຽວກັບວິໄສທັດ ແລະ ຈຸດປະສົງຂອງໂຮງງານ ທີ່ມຸ່ງເນັ້ນເຖິງການຜະລິດຢາສະໝຸນໄພທີ່ມີມາດຕະຖານ ແລະ ສົ່ງເສີມການນຳໃຊ້ພືດສະໝຸນໄພພື້ນເມືອງ ໃນການຮັກສາສຸຂະພາບ. ໃນໂອກາດນີ້, ທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ກໍໄດ້ຂຶ້ນກ່າວຄຳສະແດງຄວາມຍິນດີ ພ້ອມໃຫ້ຄຳແນະນຳ ເພື່ອເປັນແນວທາງໃນການດຳເນີນງານຂອງໂຮງງານໃຫ້ປະສົບຜົນສຳເລັດ ເພື່ອສ້າງຜົນປະໂຫຍດໃຫ້ແກ່ປະຊາຊົນ ແລະ ສັງຄົມໂດຍລວມ. ຈາກນັ້ນກໍໄດ້ຈັດພິທີເປີດໂຮງງານຢ່າງເປັນທາງການ ໂດຍການຕັດແຖບຜ້າຫຼັ້ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດໂຮງງານໃນຄັ້ງນີ້ດ້ວຍ. ພ້ອມກັນນັ້ນຍັງມີພິທີມອບຂອງທີ່ລະນຶກ ແລະ ການຖ່າຍຮູບຮ່ວມກັນ ເພື່ອສະແດງເຖິງຄວາມຊື່ນຊົມ ແລະ ຄວາມຮູ້ບຸນຄຸນຕໍ່ການນຳພັກລັດ ທີ່ໄດ້ໃຫ້ການສົ່ງເສີມ ແລະ ສະໜັບສະໜູນໃຫ້ໂຮງງານເກີດຂຶ້ນຢ່າງເປັນຮູບປະທຳ.